ສະບາຍດີທ່ານຜູ້ຊົມ, ມື້ນີ້ບ່າວງຸຍກະອອກມາຈອບນາພີ່ນ້ອງ ແລ້ວກະຊິພາພີ່ນ້ອງໄປເບິ່ງໄປຊົມນາພີ່ນ້ອງເອີຍ. ຟ້າຫຼັງຝົນພີ່ນ້ອງ ວ່າປີນີ້ຝົນຕົກແຮງພີ່ນ້ອງ. ບໍ່ເປັນໄຮ່ນາອີກພີ່ນ້ອງເອີຍ. ໂອ້ໂທ້ ຖ້ວມໝົດເລີຍ ມີແຕ່ຂີ້ຫີນພີ່ນ້ອງເອີຍ. ແຕ່ເກົ່ານີ້ມີເຂົ້າໝົດແຖວນີ້ພີ່ນ້ອງ ແຕ່ວ່ານ້ຳຖ້ວມ. ໂທ້ ບໍ່ເຫັນຮອດເຂົ້າເລີຍພີ່ນ້ອງເອີຍ. ຝົນແຮງເດ້ປີນີ້ ປີ 2025 ນີ້ຝົນຕົກໜັກພີ່ນ້ອງເອີຍ. ໂອ້ ໝົດເລີຍ ບໍ່ເຫັນຮອດຄັນນາຊ້ຳພີ່ນ້ອງເອີຍ ໄປໝົດແລ້ວ. ນີ້ຍັງແຕ່ໜ້ອຍດຽວນີ້ຄັນນານີ້ ນີ້ເຂົ້າພີ່ນ້ອງເອີຍ. ໄປໝົດແລ້ວ ມີແຕ່ຂີ້ຫີນພີ່ນ້ອງເອີຍ. ດິນນ້ຳເອົາໄປໝົດແລ້ວ. ບໍ່ເຫັນຮອດເຂົ້າຊ້ຳ ນ້ຳຖ້ວມໜັກປີ 2025. ໂອ້ ເສຍດາຍເຂົ້າ ບໍ່ເຫັນຮອດເຂົ້າເລີຍ. ບໍ່ເຫັນຮອດໄຮ່ນາ ໄປໝົດແລ້ວພີ່ນ້ອງເອີຍ. ນີ້ໄຮ່ນາໝົດ ອັນນີ້ແຕ່ເກົ່າ ແຕ່ດຽວນີ້ຫັ້ນມີແຕ່ຂີ້ຫີນພີ່ນ້ອງເອີຍ. ໂທ້ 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 ໂທ້. ຕົກໜັກຕົກໜ່ວງປີນີ້ ບໍ່ໄດ້ກິນຮອດເຂົ້າ ນາກໍເສຍຫາຍໝົດພີ່ນ້ອງເອີຍ. ໂອ້ໂທ້ ນີ້ເຂົ້າໄຮ່ເຫຼືອ ເຂົ້ານາເຫຼືອແຕ່ເທົ່ານີ້ແຫຼະພີ່ນ້ອງເອີຍ. ນີ້ແຖວນີ້ນ້ຳເອົາໄປໝົດແລ້ວ. ນີ້ເປັນຮ່ອງນ້ຳເລີຍ. ນີ້ໜ້ອຍດຽວ ທາງນີ້ກໍຍັງໜ້ອຍດຽວພີ່ນ້ອງເອີຍ. ໂທ້ ເທິງພຸ້ນເຂົ້າໄຮ່ພີ່ນ້ອງເອີຍ. ນີ້ແຫຼະເຂົ້ານານີ້ ແຕ່ເກົ່ານີ້ງາມ ຕອນຝົນຍັງບໍ່ຖ້ວມ. ດຽວນີ້ຫັ້ນບໍ່ເຫັນຮອດເຂົ້າແລ້ວ ຍັງເຫຼືອໜ້ອຍດຽວໜຶ່ງ ທາງແຄມໆນີ້ພີ່ນ້ອງເອີຍ. ນີ້ບໍ່ເຫັນຮອດຄັນນາຊ້ຳ ຄັນນາກໍເອົາໄປໝົດແລ້ວນີ້ ຄັນນາບັກໃຫຍ່ພີ່ນ້ອງເອີຍ. ບໍ່ຢູ່ ນ້ຳຫຼາຍປີນີ້. ເລີຍ ທາງແຄມນີ້ກໍບໍ່ຢາກລອດແລ້ວນີ້ ເອົາໄປໝົດແລ້ວນີ້. ຕົກອີກເທື່ອນີ້ກໍຖືວ່າໝົດເລີຍພີ່ນ້ອງເອີຍ. ແຕ່ເກົ່ານີ້ເປັນໄຮ່ນາໝົດແຖວນີ້ ແຖວນີ້ ດຳເຂົ້າລຽບຮ້ອຍ. ຝົນຕົກມາຖ້ວມບັດນີ້. ເຫັນ ໂອ້ໂທ້ ເສຍດາຍເຂົ້າ. ນີ້ຍັງທາງແຄມນີ້ ອັນນີ້ໜ້ອຍໜຶ່ງ ຂ້າງນີ້ໜ້ອຍໜຶ່ງ ຂ້າງນັ້ນໜ້ອຍໜຶ່ງ ພີ່ນ້ອງເອີຍ. ໂອ້ ຝົນປີນີ້ຕົກໜັກຕົກແຮງ ກໍບໍ່ແມ່ນຜູ້ດຽວບ່າວງຸ້ຍດອກ ຫຼາຍຄົນປີນີ້ພີ່ນ້ອງເອີຍ ເຈີປະສົບໄພ ໄພພິບັດ ນ້ຳຖ້ວມ. ອັນນີ້ກໍເປັນໄຮ່ນານີ້ ກໍຍັງເຫຼືອຊ່ຳນີ້. ອັນນີ້ນ້ຳເອົາໄປໝົດແລ້ວນີ້ ມີແຕ່ກ້ອນຫີນນີ້ ປີໜ້ານີ້ເຮັດບໍ່ໄດ້ແລ້ວນີ້. ໂອ້ ໂທດໃຜກໍໂທດບໍ່ໄດ້ເດີພີ່ນ້ອງເດີ ທຳມະຊາດພີ່ນ້ອງເອີຍ. ໝົດເລີຍພີ່ນ້ອງເອີຍ. ນານີ້ກໍກວ້າງເຕີບເດີພີ່ນ້ອງ ແຕ່ວ່າປີນີ້ບໍ່ໄດ້ເຂົ້າແລ້ວ ປີນີ້ໝົດແລ້ວ. ນີ້ ຍັງເຫຼືອຊ່ຳນີ້ ມີແຕ່ຂີ້ຫີນອີກ ດິນບໍ່ເຫັນເລີຍ ດິນ ນ້ຳເອົາໄປໝົດແລ້ວດິນ. ໂທ້ ໂທ້ ໂທ້. ອັນນີ້ແມ່ນໂຕ່ງພີ່ນ້ອງເອີຍ ໂຕ່ງເຂົາດັດປາ. ເຂົ້າງາມພີ່ນ້ອງ ແຕ່ເສຍດາຍນ້ຳຖ້ວມ ບໍ່ເຫັນຮອດເຂົ້າເລີຍປີນີ້. ເອົາ ກໍຂໍຂອບໃຈ FC ຝັ່ງລາວ ແລະ ຝັ່ງໄທ ໄດ້ຕິດຕາມເບິ່ງນຳກັນ. ນີ້ແຫຼະພີ່ນ້ອງເອີຍ ເອົາ ຂໍຂອບໃຈເດີ.